ກົດໄວ້. ຄູ່ຄອງຂອງຊົນເຜົ່າມູເຊີ, ເຊິ່ງພໍເມື່ອລູກສາວອາຍຸໄດ້ 12 13 ປີ ກໍຈະມາຕັ້ງເຮືອນໃຫ້ເພື່ອຫາຄູ່ຄອງ, ຖ້າຫາກມັກຮັກກັນກໍຈະນອນໃນເຮືອນຫຼັງດັ່ງກ່າວ. ນີ້ແມ່ນເຮືອນສາວໂສດເພື່ອຫາຄູ່ຄອງຂອງຊົນເຜົ່າມູເຊີ, ເຊິ່ງໃນເວລາລູກສາວອາຍຸໄດ້ 12 13 ປີ ກໍຈະມາຕັ້ງເຮືອນໃຫ້ໜຶ່ງຫຼັງເພື່ອຫາຄູ່ຄອງ, ເຊິ່ງໃນເຮືອນໜຶ່ງຫຼັງຈະມີສາວໂສດນອນນຳກັນປະມານສາມຄົນ. ພໍເມື່ອເຖິງຕອນຄ່ຳກໍຈະມີຜູ້ບ່າວມາລົມ, ຖ້າຫາກມັກຮັກກັນກໍຈະເຂົ້ານອນນຳກັນຢູ່ໃນເຮືອນຫຼັງນີ້ ແລະ ບາງຄັ້ງກໍມີຫຼາຍຄູ່ນອນລວມກັນ. ຈາກນັ້ນເມື່ອພໍ່ແມ່ຮັບຮູ້ກໍຈະໄດ້ເຮັດພິທີສູ່ຂໍແຕ່ງດອງຕາມປະເພນີຂອງຊົນເຜົ່າ, ເຊິ່ງຮີດຄອງຂອງເຂົາເຈົ້າແມ່ນບໍ່ໄດ້ເສຍເງິນຄ່າດອງ, ແຕ່ວ່າໃນຕໍ່ໜ້າຖ້າຫາກຈະຮ້າງກັນ ແມ່ນຈະຖືກປັບໃໝ. ສຳລັບຍິງສາວທີ່ມານອນຢູ່ນີ້ ມີອາຍຸນ້ອຍສຸດພຽງ 12 ປີເທົ່ານັ້ນ, ເຊິ່ງເຂົາເຈົ້າບໍ່ໄດ້ເຂົ້າໂຮງຮຽນແລ້ວ. ຢູ່ພາຍໃນເຮືອນມີໝອນ, ຜ້າຫົ່ມ ແລະ ໄມ້ຍາວໜຶ່ງອັນ. ນາຍບ້ານໄດ້ບອກວ່າ ຜ່ານມາຍັງບໍ່ເຄີຍເກີດມີການຂືນໃຈຍິງສາວເກີດຂຶ້ນ. ຖ້າຫາກຜູ້ຍິງບໍ່ມັກ, ຜູ້ຊາຍກໍຈະກັບເມືອ. ຄືໃຫ້ເບິ່ງໄປເບື້ອງຕົ້ນນະຕອນ ແບບວ່າອາຍຸພຽງແຕ່ 12 ປີເທົ່ານັ້ນເດ້. ພຽງແຕ່ 12 ປີເທົ່ານັ້ນອາຍຸ. ໃນທາງບ່າວຕົ້ນນະ ຄິດເຫັນແບບໃດແບບນີ້? ຖາມວ່າມັນມີບໍ່ຢູ່ບ້ານເຮົາ? ມີ ມີ. ເພາະວ່າຕາມບ້ານນອກຄອກນາ ຄືປະເທດລາວນີ້ ເຂົ້າໃຈກັນຢູ່ແລ້ວວ່າບ້ານເຮົາມັນຍັງບໍ່ຈະເລີນທຸກຄົນເນາະ, ມັນຍັງບໍ່ຈະເລີນ. ຄືຢູ່ປະເທດໄທນີ້ ຖາມວ່າມີບໍ່ບ້ານນອກ? ມີ, ແຕ່ວ່າຖືວ່າຈະເລີນແລ້ວນະ ບ້ານນອກປະເທດໄທ. ແຕ່ບ້ານນອກລາວເຮົານະ ຄືວ່າບ້ານນອກກໍບ້ານນອກອີ່ຫຼີ, ສັງຄົມຍັງເຂົ້າບໍ່ເຖິງນະ. ຖ້າສັງຄົມເຂົ້າເຖິງ ກໍເດັກນ້ອຍກໍຊິບໍ່ເປັນແບບນີ້, ພໍ່ແມ່ກໍຊິບອກລູກເນາະ, ເພາະວ່າສະໄໝນີ້ມັນໄປຮອດໃສແລ້ວ. ມັນຕ້ອງມີຄວາມຮັບຜິດຊອບກ່ອນບໍ່ ຍັງແຕ່ງງານຫັ້ນນະ. ອັນນີ້ຄືເດັກນ້ອຍອະ 12 ຂວບ, ເອົາຄິດເບິ່ງເອົາ 12 ຂວບ ຄືວ່າປະມານ ມ.1 ເນາະ ປ.5 ປ.6 ເນາະ ປ.5 ປ.6 ປະມານນັ້ນ. ແຕ່ງງານແຫຼະທຸກຄົນ, ແຕ່ງງານແຫຼະ, ຍັງບໍ່ໄດ້ຮູ້ວ່າວາງແຜນຊີວິດ, ຍັງບໍ່ໄດ້ຮູ້ວ່າຄຸມກຳເນີດແບບໃດ. ນັ້ນແຫຼະ ແບບວ່າບ່າວຍອດງົງ ເພາະວ່າບ່າວຍອດກັບຄົນລາວຄືກັນນະ, ແຕ່ວ່າບ່າວຍອດຍັງບໍ່ເຄີຍໄດ້ເຫັນແບບນີ້ຫັ້ນນະ. ພໍອອກຂ່າວນະ ບໍ່ແມ່ນແບບວ່າ ບໍ່ແມ່ນແບບອອນລາຍເດ້ນີ້ ທີວີພຸ້ນນະ. ອັນນະ ພໍເຮົາໄດ້ເຫັນ ຄືແບບວ່າເປັນແນວນີ້ຫັ້ນນະ. ຄືແບບວ່າບໍ່ໃຫ້ແກ້ໄຂຫັ້ນນະ ບ່າວຍອດວ່າງົງ. ອັນນີ້ກໍຄືແບບ ກໍຝາກເຖິງພາກສ່ວນກ່ຽວຂ້ອງແລ້ວເນາະທຸກຄົນເນາະ, ຝາກເຖິງພາກສ່ວນກ່ຽວຂ້ອງ ລັດຖະບານບໍ່ ຫຼືວ່າພາກສ່ວນກ່ຽວຂ້ອງບໍ່, ຖ້າວ່າເຫັນແບບນີ້ກໍໄປແກ້ໄຂ ໄປເຜີຍແຜ່ໃຫ້ເຂົາ ໄປທຳຄວາມເຂົ້າໃຈໃຫ້ເຂົາຮູ້ວ່າ ເດັກນ້ອຍອາຍຸ 12 ຂວບເນາະ, 12 ຂວບນີ້ຄືຍັງມີກົດໝາຍຄຸ້ມຄອງຢູ່, ຄືເຂົາເຈົ້າຍັງບໍ່ໄດ້ຮັບຜິດຊອບຫຍັງເປັນເລີຍເນາະ, ກໍເປັນຜູ້ຫຼັກຜູ້ໃຫຍ່ແລ້ວຕ້ອງໄປແກ້ໄຂ. ຄືວ່າຊິປ່ອຍໃຫ້ເປັນປະເພນີຂອງເຂົາກໍແມ່ນຢູ່ ປະເພນີອະ, ປະເພນີກໍຄວນລົບລ້າງແລ້ວບໍ່ ປະເພນີແບບນີ້ຫັ້ນນະ? ບໍ່ຄັກເນາະ. ປະເພນີທີ່ແບບວ່າໃຫ້ເດັກນ້ອຍແບບໄປນອນ ໄປຈີບກັນຢູ່ໃນ ແບບວ່າໃຫ້ພໍ່ແມ່ປ່ອຍໃຫ້ເດັກນ້ອຍໄປຈີບກັນ, ມັກຮັກກັນກະແຕ່ງງານກັນຈັ່ງຊີ້ນະ. ສົ່ງເສີມວ່າຊັ້ນຊະເນາະ. ສົ່ງເສີມກໍແມ່ນຢູ່ປະເພນີອະ. ປະເພນີກໍຄືຫຍັງປະເພນີອະ? ປະເພນີຄືຄວາມບໍ່ເຂົ້າໃຈ, ຄືຄວາມບໍ່ເຂົ້າໃຈແບບວ່າ ສະໄໝທຸກວັນນີ້ໂລກມັນໄປຮອດໃສແລ້ວ, ເຈົ້າກໍຕ້ອງເຜີຍແຜ່ໃຫ້ເຂົາຮູ້. ເອົາສັງຄົມແບບມັນພັດທະນາເຂົ້າໄປຫາເຂົາ. ອັນນີ້ຄືສັງຄົມທີ່ບໍ່ພັດທະນາເດ້ນີ້. ຄືເດັກນ້ອຍແບບວ່າ 12 ປີແບບແຕ່ງງານນີ້ນະ, ອັນນີ້ຄືສັງຄົມທີ່ບໍ່ພັດທະນາ, ສັງຄົມລ້າຫຼັງເດ້ນີ້. ຄືປະເພນີນີ້ເຂົ້າໃຈນະ, ແຕ່ວ່າຄືແບບວ່າ ບໍ່ວ່າຈະເປັນບຸນພະເວດບໍ່ ບຸນບັ້ງໄຟບໍ່ ອັນນັ້ນເຂົ້າໃຈເນາະ ປະເພນີເນາະ. ອັນນີ້ປະເພນີທີ່ແບບວ່າ ຄືບ້ານເຈົ້າຫັ້ນແຫຼະ ວັນພະບໍ່ໄດ້ທຳງານນີ້ ຄືປະເພນີຄືຍົກເລີກຊະແບບນີ້ ປະເພນີແບບນີ້ຫັ້ນນະ. ອັນວ່າບ້ານບ່າວຍອດນີ້ຖືວ່າບໍ່ຢາກຄັກແລ້ວເບິ່ງຫັ້ນນະ. ບໍ່ຢາກຄັກແລ້ວ ຄືປະເພນີກັບປະເພນີຢູ່ ວັນພະເຮົາຍັງກິນເຂົ້າຫັ້ນນະ. ເປັນຫຍັງຄືເຮົາ ຄັນບໍ່ຂ້າສັດ ຄັນບໍ່ໃຊ້ແຮງງານສັດ ຄືເອົາງົວເອົາຄວາຍໄຖໄຮ່ໄຖນານີ້ ບ່າວຕົ້ນແບບວ່າຍິນດີແບບນັ້ນ ຄືວ່າວັນພະນີ້ບໍ່ໄດ້ທຳງານນີ້ນະ ບັດເຮົາກິນເຂົ້ານີ້ນະ ເອົ້າ ມັນຖ່ວງເວລາຄວາມຈະເລີນ ເຂົ້າໃຈບໍ່? ອັນນີ້ຄືກັນ ອັນນີ້ຄືເດັກນ້ອຍນີ້ຄືກັນ ແມ່ນຢູ່ປະເພນີແຕ່ດັ້ງເດີມ ແຕ່ວ່າປະເພນີກໍຄວນລົບລ້າງແລ້ວບໍ່? ແນວເອົາຄວາມຈະເລີນເຂົ້າມາໄດ້ບໍ່? ເຮັດໃຫ້ເດັກນ້ອຍແບບວ່າມີຄວາມສາມາດ ເຮັດໃຫ້ເດັກນ້ອຍຮູ້ເທົ່າເຖິງການຂຶ້ນໄດ້ບໍ່? ບໍ່ ຄັນແຄ່ແບບວ່າອາຍຸສັກ 16 17 18 ແບບວ່າເພິ່ນໄປທຳງານຕ່າງຖິ່ນ ຫຼືອາດຈະມີຢູ່ພຸ້ນມາແບບນີ້ກະບໍ່ຢາກເຂົ້າໃຈນະ ເພາະວ່າໄວລຸ້ນເນາະ ແບບວ່າອາດຈະຄວາມຮູ້ບໍ່ເຖິງການຫຍັງ. ອັນນີ້ອະ ພໍ່ແມ່ ພໍ່ແມ່ສົ່ງເສີມເດັກນ້ອຍອະ ສ້າງບ້ານໃຫ້ເນາະ ຄືເປັນປະເພນີ ແມ່ນຫຍັງປະເພນີ ບໍ່ຮູ້ເນາະ ປະເພນີ ປະເພນີ ມາເບິ່ງແດ່ບໍ່ບ້ານຄົນອື່ນນະ. ຄືອັນນີ້ຄືຢູ່ພາກເໜືອນະທຸກຄົນ ພາກເໜືອຂອງປະເທດລາວເນາະ ໜ້າຊິແມ່ນຫຼວງພະບາງເນາະ ຫຼວງພະບາງ. ຄືເປັນນະຄອນຫຼວງພະບາງ. ປະເພນີຈິງ ຄືປະເພນີແບບຄວນລົບລ້າງແລ້ວບໍ່ ປະເພນີແບບນີ້ຫັ້ນ ເດັກນ້ອຍຄືວ່າ ເວົ້າຂໍອະນຸຍາດນະພີ່ນ້ອງ ປະຈຳເດືອນກຳລັງມາ. ຈັກມາຫຼືບໍ່ມາ ຈັກມາຫຼືບໍ່ມາ 12 ປີອະ. ແຕ່ກ່ອນຄືແຖວບ້ານບ່າວຍອດ ແຖວບ້ານບ່າວຕົ້ນກໍມີນະ ແບບວ່າເວລາມີລູກສາວເນາະ ມີລູກສາວ ສົມມຸດວ່າບ້ານເຮົາມັນມີທຸນບ້ານເນາະ ແລ້ວລູກສາວນອນຢູ່ຫ້ອງນີ້ ແລ້ວພໍ່ແມ່ແບບເຈາະຮູໃຫ້ ເຈາະຮູບ່ອນລູກສາວນອນ. ຄືຕອນບ່າວຕົ້ນຮຽນນະ ຄື 30 ປີທີ່ແລ້ວນະ. ຄືບໍ່ແມ່ນໝູ່ບ້ານບ່າວຕົ້ນ ແຕ່ເຂົາເປັນຊົນເຜົ່າຊົນໜຶ່ງ ຊົນເຜົ່າໜຶ່ງອະ ຄືເຈາະຮູໄວ້ ແລ້ວກະເວລາຜູ້ບ່າວຊິໄປຈີບກະເອົາມືລ່ວງຂຶ້ນໄປໃນຮູບ່ອນຜູ້ສາວນອນນະ. ເອົາມືເຂົ້າໄປ ໄປລ່ວງ ໄປຈັບ ໄປຈົກຜູ້ສາວນະ. ເອີຍ ຜູ້ສາວກໍຮູ້ສຶກແລ້ວວ່າຜູ້ບ່າວນີ້ມາ ຜູ້ສາວກໍລົງຈາກບ້ານ ແລ້ວໄປຈີບກັນຢູ່ຖຽງນາ ໄປຈີບກັນຢູ່ຖຽງນາ ຄືຜູ້ສາວກັບຜູ້ບ່າວໄປຈີບກັນຢູ່ຖຽງນາ. ມັນຍັງຊິເກີດຂຶ້ນ ແຕ່ວ່າເຮັດຫຍັງບໍ່ໄດ້ເດ້ ເຮັດຫຍັງບໍ່ໄດ້ ໄດ້ແຕ່ຈັບ ໄດ້ແຕ່ຫອມ ເຮັດຫຍັງບໍ່ໄດ້ ຄືຜິດຜີອະ. ສະແດງວ່າຜູ້ບ່າວບ້ານນັ້ນກໍຖືວ່າຖືຜີສຸດຍອດເລີຍ. ອໍ ກໍຄືບ່າວຕົ້ນນີ້ຢ້ານບໍ່ໄດ້ແລ້ວ ບ່າວຕົ້ນຢ້ານບໍ່ໄດ້ອີກດອກ ບໍ່ຢ້ານຜີອີກເນາະ ບໍ່ຢ້ານຜີອີກ. ອີ່ຫຼີ ຄືຢູ່ເຊກອງນີ້ກໍມີ ເຊກອງນີ້ກໍມີ ຄືວ່າເວລາຊິໄປຈີບກັນນີ້ ຄືໄປຈີບຢູ່ຍຸງຂ້າວ ຄືພໍ່ແມ່ບໍ່ໄດ້ໃຫ້ຈີບກັນຢູ່ບ້ານ. ຢູ່ເຊກອງ ທຸກຄົນ ຢູ່ເຊກອງເນາະ ຢູ່ບ່ອນແບບວ່າ ອີ່ຫຍັງອະ ເມືອງຖ່ານຫີນ ເຊກອງເນາະ ຢູ່ທີ່ກັງຫັນລົມນັ້ນແຫຼະ ຈັງຫວັດກັງຫັນລົມນະເນາະ ຄືວ່າໄປຈີບກັນຢູ່ຍຸງຂ້າວ ຄືໃນເຮືອນພໍ່ແມ່ບໍ່ໃຫ້ຈີບ ຄືຕ້ອງໄປຈີບກັນຢູ່ນອກ ຢູ່ປ່າ ຢູ່ຍຸງຂ້າວ ປະເພນີແບບນັ້ນ. ຖືວ່າສົ່ງເສີມອີກອັນນັ້ນກໍໄດ້ເນາະ ກໍສົ່ງເສີມ ແຕ່ທຸກມື້ນີ້ຍັງມີຢູ່ບໍ່ ບໍ່ຕ້ອງບໍ່ຮູ້. ນີ້ຄືບ້ານບ່າວຍອດນະ ໄປນີ້ເຮົາພັດຢ້ານແຕ່ພໍ່ແມ່ເພິ່ນ. ຄືເຮົາໄປຈີບເນາະ ເວລາເຮົາໄປ ເຮົາຊິຂຶ້ນໄປນີ້ນະ ຢ້ານເພິ່ນຮ້າຍບໍ່ ເຮົາເປັນຄົນລຳບາກ ຄົນທຸກຍາກຈັ່ງຊີ້ນະ ຢ້ານເພິ່ນຮ້າຍບໍ່. ອັນນີ້ບໍ່ມີແບບນັ້ນເນາະ ມີແຕ່ແບບວ່າເປີດເລີຍ. ຄືວ່າເນາະ ທຸກຄົນ ບ່າວຕົ້ນຊິເວົ້າໃຫ້ຟັງ ຄືວ່າສັງຄົມແຕ່ກີ້ເນາະ ຕອນບ່າວຕົ້ນເປັນບ່າວ ຕອນບ່າວຕົ້ນຮຽນມັດທະຍົມນີ້ ໄປຈີບສາວໃໝ່ໆນີ້ ຄືຕ້ອງໄປຈີບສາວຢູ່ບ້ານເຂົາ ແລ້ວກໍມີພໍ່ແມ່ເຂົາ ພໍ່ແມ່ລູກສາວເຂົາເນາະ. ຕອນນັ້ນຄືບາງບ້ານຍັງບໍ່ມີໄຟຟ້ານະ ຄືວ່າໃຕ້ຕະກຽງເນາະ ພີ່ນ້ອງ FC ໄທເພິ່ນອາດຈະຮູ້ຕະກຽງເນາະ ຕະກຽງ ໃຕ້ຕະກຽງຈີບສາວ ກະບອງເນາະ ຕະກຽງກະບອງຈີບສາວ. ຄືສະໄໝຊຸມື້ນີ້ມີບໍ່ ຄົນໄປຈີບສາວຢູ່ບ້ານ ຫຼືວ່າຢູ່ເຮືອນ? ບໍ່ມີ ຄືໄປຈີບກັນຢູ່ຜັບ ຢູ່ຮ້ານອາຫານ ຢູ່ຣີສອດ ງານບຸນບ້ານເຮົາເນາະ ງານບຸນປະເພນີ ຄືໄປຈີບຢູ່ເຮືອນບໍ່ມີແລ້ວຕອນນີ້. ແຕ່ວ່າຄືຄລິບນີ້ນະທຸກຄົນເນາະ ປີນີ້ປີ 2025 ພໍ່ແມ່ກໍຍັງຖືປະເພນີອັນເກົ່າ ເດັກອາຍຸ 12 ປີ ຫຼືວ່າ 12 ຂວບເນາະ ຄືໃຫ້ຢາກແຕ່ງງານແລ້ວທຸກຄົນ. ປະເພນີນີ້ຖິ້ມໄປຊະ ປີ 2025 ແລ້ວເນາະ ໂລກເຂົ້າໄປຮອດໃສແລ້ວທຸກຄົນເອີຍ ມັນມີ 5G ແລ້ວທຸກມື້ນີ້ເນາະ. ບ່າວຕົ້ນກໍຢາກຝາກເຖິງພາກສ່ວນກ່ຽວຂ້ອງເນາະ ໃຫ້ໄປເວົ້າໃຫ້ເຂົາເຂົ້າໃຈ ຮູ້ຢູ່ປະເພນີ ຄຸນກໍຕ້ອງໄປຫາຜູ້ໃຫຍ່ບ້ານ ຫຼື ຜູ້ປົກຄອງເຂົາ ເວົ້າໃຫ້ເຂົາເຂົ້າໃຈວ່າ ເດັກນ້ອຍສ່ຳນີ້ມັນຍັງໄມ່ໄດ້ບັນລຸນິຕິພາວະເນາະ ມັນຍັງຄິດຫຍັງບໍ່ໄດ້ເລີຍ. ຄັນວ່າຊິເອົາມາເຮັດໄຮ່ເຮັດນາ ມັນເຮັດບໍ່ໄດ້ ມັນນ້ອຍ ເຮັດບໍ່ໄດ້. ສົມມຸດວ່າເດັກນ້ອຍນອນນຳກັນເດ້ ແບບວ່າເດັກນ້ອຍເອົາກັນເດ້ທຸກຄົນ ຄອດລູກ ຄອດມາ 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 ກະຄວາມສາມາດຂອງລູກກໍປະມານນັ້ນ ມັນຍັງບໍ່ມີການວາງແຜນແບບວ່າຄຸມກຳເນີດເນາະ. ເດັກນ້ອຍບໍ່ຜິດ ປະເພນີບໍ່ຜິດ ຜິດທີ່ຜູ້ປົກຄອງ ແລ້ວກໍຜູ້ນຳທຸກຄົນ. ຄວນໄປສຶກສາເຂົາ ໃຫ້ຄວາມຮູ້ເຂົາ ໃຫ້ເຂົາອ່ານໜັງສື ແລ້ວກໍຜູ້ນຳຕ້ອງອ່ານໜັງສືດ້ວຍ. ປະເທດໂລກເຂົາໄປເຖິງໄຫນແລ້ວ? ປະເພນີແບບນີ້ເຮັດໃຫ້ບ້ານເຮົາຈະເລີນບໍ່? ເຮັດໃຫ້ຖະໜົນຫົນທາງດີຂຶ້ນບໍ່? ເຮົາກໍຄວນຄິດເນາະ. ບໍ່ແມ່ນວ່າຊິວ່າແຕ່ປະເພນີ ປະເພນີ ມັນແມ່ນອີ່ຫຍັງປະເພນີນະ? ປະເພນີສິ່ງໃດທີ່ເຮົາຄວນຖືໄວ້ກໍຖື ຄືບຸນພະເວດ ບຸນຜ້າປ່າເນາະ ບຸນບັ້ງໄຟເຮົາຖື ອັນນັ້ນ ການນົບການໄຫວ້ ການນົບການໄຫວ້ ສາສະໜາພຸດເຮົາຄວນຖື ແຕ່ວ່າປະເພນີນີ້ຖິ້ມຊະ ວ່າຕົ້ນວ່າເນາະ ມັນບໍ່ງາມ. ສົ່ງຜົນເສຍເປັນພາບລັກທີ່ບໍ່ດີນະ. ແມ່ນ ພາບລັກໃຫ້ແກ່ປະເທດເຮົາແບບ ນີ້ແຫຼະຄືສິ່ງທີ່ບົ່ງບອກວ່າບ້ານເຮົາຍັງດ້ອຍພັດທະນາອີ່ຫຼີທຸກຄົນ ດ້ອຍພັດທະນາອີ່ຫຼີ. ຄືຈັ່ງຫັ້ນນະ ເດັກນ້ອຍ 12 ຂວບເນາະ ເຮົາກໍເຫັນຄືນັກຮຽນຢູ່ໄທນີ້ນະ ສັກ ປ.5 ເນາະ ປະມານ ປ.5 ປ.6 ເຮົາເບິ່ງນະ ບາງຄົນກໍອາດຈະເປັນສາວແລ້ວເນາະ ບາງຄົນກໍອາດຈະຍັງເປັນເດັກນ້ອຍຢູ່ນະ ແຕ່ວ່າອັນນີ້ ໃຫ້ໄປນອນກັບຜູ້ຊາຍເນາະ ມັກຮັກດຽວ ແລ້ວກະເອົາດຽວ ວ່າເອົາໄປເຮັດຫຍັງບັດນີ້ ຊິເບິ່ງແຍງແດ່ ໂອ້ໂຫ ຊິໄດ້ ທຸກຄົນ ຄືບ່າວຕົ້ນເວົ້າມາຕະຫຼອດວ່າ ບ້ານນອກ ຫຼືວ່າບ້ານທີ່ສັງຄົມເຂົ້າໄມ່ເຖິງ ຍິ່ງເອົາຜົວແຕ່ຍັງເດັກໆເນາະ ປຽບເໝືອນຄົນໃນເມືອງ ຄືຢູ່ຄົນໃນກຸງເທບນີ້ ອາຍຸ 14 15 ປີ ມີບໍ່ຄົນເອົາຜົວ? ມີ ແຕ່ມີໜ້ອຍ. ຄົນໃນກຸງເທບ ບ້ານເມືອງທີ່ເພິ່ນຈະເລີນແລ້ວ ສັງຄົມເພິ່ນຈະເລີນແລ້ວ ອາຍຸ 35 40 ເຂົາຄ່ອຍແຕ່ງງານ. ຄືບ້ານບ່າວຕົ້ນກໍສັງເກດເຫັນເນາະ 16 17 13 14 ບ້ານນອກໆ 13 14 12 ແຕ່ງງານແລ້ວ. ນີ້ແຫຼະຄືມັນ ສັງຄົມມັນຍັງເຂົ້າບໍ່ເຖິງ ຄົນເຮົາມັນຄິດຍັງບໍ່ໄດ້. ຄືຢູ່ໃນປະເທດໄທອະເນາະ ທີ່ເຮົາເຫັນວ່າຊັ້ນຊະ ຖາມວ່າເນາະ ມີເພດສຳພັນວ່າຊັ້ນຊະ ແນ່ນອນວ່າທຸກຄົນມີໄດ້ເນາະ ທຸກຄົນມີໄດ້ ແຕ່ກະບໍ່ຕ່ຳກວ່ານັ້ນນະ 17 18 ນະເນາະ ແລ້ວກະບໍ່ຈຳເປັນຕ້ອງທີ່ຈະແບບວ່າແຕ່ງງານໂລດຫັ້ນນະ. ແມ່ນໆໆ ອັນນີ້ຄືບ້ານເຮົາແບບວ່າບາງເທື່ອກໍອາດຈະຈັກບໍ່ຮູ້ວ່າເຂົານອນນຳດຽວບໍ່ ຫຼືເຂົາໄດ້ເຮັດຫຍັງກັນຫັ້ນນະ ເຂົາໄປນຳດຽວ ເຂົາຈັບເຂົາແຕ່ງງານແລ້ວ. ມັນແບບຊີ້ນະ ມັນສ່ວນຫຼາຍ. ແຕ່ອັນນີ້ເພິ່ນໂຫດກວ່າອີກເດ້ ໄອ້ໂຕທີ່ເຮົາເຫັນນີ້. ເອົາມາໃສ່ຄືໄກ່ເລີຍນະ ເຫັນບໍ່? ໄກ່ທີ່ມັນ ຈັບແບບ ຈັບປະສົມພັນຄືໄກ່ເລີຍ ຈັບປະສົມພັນ. ໂອ້ໂຫ ທຸກຄົນ ແບບວ່າຄືໄກ່ເອົາມາໂລມແຕ່ເນາະ ຄົນເຮົາເນາະ ຄົນຈັກຢູ່ໃສແຫຼະ ມັນຢູ່ໃສ ໂຕຢູ່ໃສ ບ້ານຄົນລະຫຼັງເນາະ ເອົາມານອນນຳດຽວນີ້ ບໍ່ໄດ້ໄປໃສ ໂຢ 13 12 13 ມັນກໍຂຶ້ນແລ້ວກໍ ມັນຊິເຫຼືອບໍ່? ເອົາ ສົມມຸດວ່ານະ ເອົາ ຄືບ່າວຕົ້ນນີ້ຊິຢ້ານຜິດຜີບໍ່? ຄືບ່າວຕົ້ນ ໂອ້ ບໍ່ຢ້ານ ບ່າວຕົ້ນບໍ່ຢ້ານຜິດຜີ ບໍ່ຢ້ານຜິດຜີເດ້ ແຕ່ວ່າບ່າວຕົ້ນກໍບໍ່ສະໜັບສະໜູນເນາະ ບ່າວຕົ້ນຢາກໃຫ້ແບບວ່າ ຢາກໃຫ້ຍົກເລີກຊະເນາະ ມັນເປັນແບບວ່າພາບລັກທີ່ບໍ່ດີນະ. ຝຣັ່ງຕ່າງຊາດມາເຫັນກໍຖືວ່າລະເມີດສິດທິເດັກນະທຸກຄົນ ຄືກົດໝາຍຄຸ້ມຄອງເດັກເນາະ. ແບບນັ້ນແຫຼະ ຈີນມັນຈຶ່ງເຂົ້າມາຊື້ເນາະ. ນັ້ນແຫຼະ ຈີນເຂົ້າມາຊື້ ຈີນເຂົ້າມາຊື້ ຢ່າລືມນະທຸກຄົນ ກໍຄືພາກເໜືອຂອງປະເທດລາວນະ ອັນນີ້ກໍຄືພາກເໜືອຂອງປະເທດລາວຄືກັນ. ບໍ່ແມ່ນ ທີ່ສັງຄົມຍັງເຂົ້າບໍ່ເຖິງອະ ເອົາໄອໂຟນມາ ເອົາໄອໂຟນມານີ້ ເອົາໄອໂຟນມາແລກ ເອົາຊື້ແມ່ນຫຍັງແມ່ນຫຍັງໃຫ້ເນາະ ຄືວ່າເອົາໄອໂຟນມາແລກເນາະ ເອົາໂທລະສັບມາແລກ ເຫັນສິ່ງງາມໆ ກໍຄືຢາກໄດ້ຄືຂອງເຖົ້າແກ່ຈີນ. ນີ້ແຫຼະຄືສັງຄົມຍັງເຂົ້າບໍ່ເຖິງ ສັງເກດເຫັນເລີຍແບບວ່າມັນບົ່ງບອກເຖິງສັງຄົມເຂົ້າບໍ່ເຖິງ. ຖ້າວ່າເນາະ ໃຫ້ຈີນເອົາມາແລກເບິ່ງແຖວບ້ານບ່າວຕົ້ນນີ້ ເອົາໄອໂຟນເອົາຫຍັງມາແລກ ເຂົາຊິເອົາບໍ່? ເຂົາບໍ່ເອົາໄດ໋ທຸກຄົນ ຄືເຂົາທັນຄົນ ເຂົ້າໃຈບໍ່? ນີ້ແຫຼະເພິ່ນຈຶ່ງບອກວ່າໃຫ້ຮຽນໜັງສື ໃຫ້ມີການສຶກສາ ເຂົາຈຶ່ງໄມ່ໂດນຫຼອກ. ຖ້າຄົນບໍ່ມີການສຶກສາເທົ່າໃດ ສັງຄົມເຂົ້າບໍ່ເຖິງເທົ່າໃດ ຍິ່ງໂດນຫຼອກງ່າຍ. ເຫັນບໍ່ ຄືປະເທດໄທເພິ່ນສົ່ງເສີມໃນການຮຽນ ໄມ່ໃຊ່ວ່າຮຽນເພື່ອທຳງານຢ່າງດຽວນະ ຮຽນເພື່ອໃຫ້ທັນຄົນ ຮຽນເພື່ອໃຫ້ຢູ່ໃນສັງຄົມປັດຈຸບັນນີ້ໄດ້. ຄືມັນຫຼາຍຮູບແບບ. ແມ່ນ ແມ່ນ ຫຼາຍຮູບແບບ. ຄືຕອນນ້ອຍໆນີ້ເຮົາຊິແບບວ່າຢ້ານແຕ່ຂະໂມຍເນາະ ຕອນເດັກນ້ອຍ ຄືເຮົາຕອນຍັງນ້ອຍນະ ຄືແບບວ່າໄປໂຮງຮຽນ ໄປປ່າຕາມປ່າຕາມດົງ ລະວັງໄດ໋ ຢ້ານຂະໂມຍຈັບເດ້ ຫັ້ນນະເນາະ ສະໄໝກ່ອນຫັ້ນນະ. ແຕ່ວ່າປັດຈຸບັນນີ້ມັນຂະໂມຍຂະໂຈນມັນມາໄດ້ທຸກຮູບແບບເນາະ. ກໍຖືວ່າສັງຄົມຊຸມື້ນີ້ພີ່ນ້ອງ ມັນປ່ຽນໄປເນາະ ມັນປ່ຽນໄປ. ມັນກໍ ຖາມວ່າໂຈນຂະໂມຍມັນກໍບໍ່ມີແຕ່ຄືແຕ່ກີ້ແລ້ວວ່າ ມາແຕ່ທາງດ້ານດຽວນະ ມາແຕ່ທາງຂີ່ລົດມາເນາະ. ປັດຈຸບັນນີ້ຄືຫຼາຍຮູບແບບເນາະ ບາງເທື່ອກໍມາດ້ວຍໂທລະສັບມືຖືເນາະ ມາດ້ວຍອອນລາຍ ມາດ້ວຍຕ່າງໆ ພີ່ນ້ອງເນາະ. ຄືຢ່າງຄົນບ້ານນອກເນາະ ຄົນມີເງິນແດ່ເຂົ້າໄປລໍ້ຊື້ລໍ້ຫາເນາະ ທຸກຄົນເນາະ ໄອໂຟນເຄື່ອງດຽວໄດ້ 20 14 15 ເນາະ ທຸກຄົນມັນກໍຟັນ ຄືອັນບ້ານບ່າວຕົ້ນເນາະ ກໍມີວິຊາຊີບໄດ໋ ຄືລາວເຮົານີ້ແຫຼະ ໄປຂາຍຍົວະ ຂາຍຢາດີເຈັບແຂ້ວ ຢາດີປວດຟັນ ໃຫ້ພໍ່ບ່າວຕົ້ນ ພໍ່ບ່າວຕົ້ນກໍເສຍເງິນແຫຼະ ຜູ້ເຖົ້າໄປຫາຍົວະຜູ້ເຖົ້າແຖວກາງບ້ານ ທຸກຄົນເອີຍ ຄືຄົນລາວເຮົານີ້ແຫຼະ ດີຂະໜາດ ດີ ປວດແຂ້ວກິນທາ ຊົ່ວໂມງໜຶ່ງຫາຍ ປັດປິດຖິ້ມ ຄືວ່າເຂົາຍົວະຂາຍແລ້ວກໍຄືຈ່າຍເງິນເຂົາແລ້ວ ເຂົາກໍໄປບາດນີ້ ຊົ່ວໂມງໜຶ່ງມັນກໍຍັງຄືເກົ່າອະ ມັນບໍ່ໄດ້ມາຫາຍອະ ເຂົາຕົວະອະ. ນີ້ແຫຼະຂອງລາວຕົ້ມລາວອີກແລ້ວ ນີ້ກໍໄດ້ ເຫັນບໍ່ ເຂົາໄປແຕ່ຕາມຊົນນະບົດນະ. ແມ່ນໆໆ ໄອ້ ພວກຂີ່ລົດຕູ້ນີ້ໄປນີ້ ໄປແຕ່ຕາມຊົນນະບົດ ແລະດີບໍ່ດີຍັງໄປຫາໄອ້ນັ້ນສາຂາເຂົາອີກເດ້ນະ. ເຂົາໄປຫາແບບວ່າຄົນທີ່ໄປຈຳໜ່າຍຢູ່ຫັ້ນນະ. ພວກມັນຖືກ ມັນກໍແບບວ່າມັນອາດຈະມີເຊົາ ຈັກເຊົາຫຍັງຕໍ່ເຊົາຫຍັງລະ. ໂອ້ເນາະ ທຸກຄົນ ຄືຢ່າໃຫ້ມາຕົວະບ່າວຕົ້ນນີ້ນະ ບ່າວຕົ້ນຊິບໍ່ເຊື່ອເດັດຂາດ ທຸກຄົນ ບ່າວຕົ້ນບໍ່ເຊື່ອເດັດຂາດ ບ່າວຕົ້ນໄປຫາໝໍຢ່າງດຽວອະ ບ່າວຕົ້ນນະ ບໍ່ເຊື່ອ ບ່າວຕົ້ນບໍ່ເຊື່ອງ່າຍໆ. ສະໄໝທຸກມື້ນີ້ນະ ມັນຫຼ່ຽມ ທຸກຄົນ ຫຼ່ຽມຄົນມັນຫຼາຍ ທຸກຄົນ ຫຼ່ຽມຫຼາຍກວ່າໝາກເຟືອງອີກເນາະ ຫຼ່ຽມຄົນ ຫຼ່ຽມຫຼາຍກວ່າເຮົາຫຼ່ຽມເສົາອີກ. ເພາະສະນັ້ນແລ້ວ ຢ່າເຊື່ອຫຍັງງ່າຍໆ ຢ່າເຊື່ອຫຍັງງ່າຍໆ. ກໍຝາກເຖິງພໍ່ແມ່ປ້າລຸງທີ່ຢູ່ປະເທດລາວເນາະ ຢ່າເຊື່ອຫຍັງງ່າຍໆເນາະ. ຖ້າວ່າຂອງດີນະ ໄມ່ຈຳເປັນຕ້ອງໂຄສະນາເນາະທຸກຄົນເນາະ. ດຽວລູກຄ້າວິ່ງເຂົ້າເອງ. ແມ່ນ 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 ແມ່ນ. ກໍປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ ກໍຂອບຄຸນທາງບ່າວຕົ້ນເນາະ ຂອບຄຸນທາງບ່າວຕົ້ນ ແລະກໍຂອບຄຸນທາງພີ່ໆທຸກຄົນຫຼາຍທີ່ເຂົ້າມາຕິດຕາມ ໄດ້ຮັບຊົມຄລິບບ່າວຍອດເນາະ. ສຳລັບມື້ນີ້ບ່າວຍອດກັບບ່າວຕົ້ນຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ. ສະຫວັດດີຄັບຜົມ.